ເພຈນີ້ລາວສ້າງເພຈຂຶ້ນມາເພື່ອໂຈມຕີຂ້ອຍເນາະ ທີ່ວ່າຂ້ອຍຖືກຈັບຖືກຫຍັງ ບໍ່ແມ່ນ ບໍ່ມີມູນຄວາມຈິງເລີຍເດີທຸກຄົນເດີເນາະ. ໃຫ້ຕິດຕາມຂ່າວຈາກຂ້ອຍໂດຍຕົງເທົ່ານັ້ນ. ບາງຄົນກະດ່າຂ້ອຍເນາະ ຄອມເມັນດ່າປ້ອຍເນາະ ຕ່າງໆນານາ. ຄັນແມ່ນຄົນອື່ນນີ້ເຂົາຕອບໂຕ້ແລ້ວເນາະ ແຕ່ໃນສະຖານະການຂອງຂ້ອຍ ຂ້ອຍບໍ່ຢາກຕອບໂຕ້ເນາະ ເພາະວ່າພວກນີ້ນະ ມັນເປັນພວກລູກຫຼານມະນຸດຖ້ຳເນາະ ພວກໂງ່ງ່າວພວກນີ້ນະ ພວກບໍ່ຮູ້ອີ່ຫຍັງເນາະ ພວກ IQ ຕ່ຳພວກນີ້ນະ. ເຮົາເວົ້າໄປມັນກໍບໍ່ຈື່ບໍ່ຈຳ ມັນບໍ່ມີຄວາມຮູ້ ຄວາມຄິດມັນເຂົ້າບໍ່ເຖິງເນາະ. ເຊິ່ງສິ່ງສຳຄັນທີ່ຂ້ອຍຄວນເຮັດໃນຕອນນີ້ຄືສະພາບຈິດໃຈເນາະ ເຖິງແມ່ນວ່າຄຳດ່ານັ້ນມັນຊິມາດ່າຈັ່ງໃດເນາະ ຈິດໃຈຂ້ອຍນີ້ຕ້ອງເຂັ້ມແຂງເນາະ. ບໍ່ມີໃຜທີ່ຊິມາດ່າຂ້ອຍ ແລະ ເຮັດໃຫ້ຂ້ອຍສະເທືອນໄດ້ດອກເນາະ. ແລ້ວກໍຂອບໃຈກຳລັງໃຈ ທຸກໆກຳລັງໃຈເນາະ ຂອງຄົນທີ່ເຂົາເຫັນວ່າ ສິ່ງທີ່ຂ້ອຍເຮັດນັ້ນ ມັນເປັນສິ່ງທີ່ຖືກຕ້ອງເນາະ ມັນເປັນສິ່ງທີ່ຄວນກະທຳຂອງພົນລະເມືອງເນາະ. ສຳລັບຄົນທີ່ເຂົາມີຄວາມຮູ້ເນາະ ຄວາມຄິດເນາະ ເຂົາກໍຊິຄິດວ່າສິ່ງທີ່ຂ້ອຍເວົ້ານັ້ນ ມັນຄືຄວາມຈິງ ມັນເປັນສິ່ງທີ່ຄວນເວົ້າດ້ວຍຊ້ຳໄປເນາະ. ແລ້ວກະພວກທີ່ອອກມາປົກປ້ອງເນາະ ຄົນໂກງຊາດບ້ານເມືອງ ເຮັດໃຫ້ບ້ານເມືອງນີ້ເສຍຫາຍເນາະ ປະຊາຊົນທຸກຍາກລຳບາກນີ້ ມຶງນະກະໂກງຊາດຄືກັນເນາະ ສະໜັບສະໜູນ ຫົວປອດມຶງຫັ້ນຊິບໍ່ມີບ່ອນຢູ່ ບໍ່ມີແຜ່ນດິນຢູ່ເນາະ ສິນຄ້າອຸປະໂພກບໍລິໂພກອີ່ຫຍັງກະຂຶ້ນລາຄາ. ເອົາທີ່ສະບາຍໃຈຂອງມຶງເລີຍເນາະ ວ່າມຶງຊິຢູ່ປະເທດລາວໄດ້ຮອດມື້ໃດເນາະ. ມຶງຢ່າຄິດວ່າຊີວິດກູນີ້ຊິລຳບາກຄືມຶງເນາະ ບໍ່ແມ່ນເນາະ ກູບໍ່ໄດ້ລຳບາກຄືມຶງດອກເນາະ. ສິນຄ້າອຸປະໂພກບໍລິໂພກກູບໍ່ໄດ້ຂຶ້ນລາຄາຈົນກະທັ່ງກູໄດ້ຮັບຄວາມເດືອດຮ້ອນເນາະ ຄືມຶງເນາະ. ສິ່ງນີ້ແຫຼະຄືສິ່ງກູຢາກບອກມຶງ ຄືວ່າມຶງນະ ເຖິງແມ້ວ່າມຶງຊິປົກປ້ອງລັດຖະບານໂກງຊາດບ້ານເມືອງເນາະ ກໍໃຫ້ມຶງປົກປ້ອງໄປເນາະ ແຕ່ຜົນທີ່ມຶງໄດ້ຮັບກັບຕົວມຶງເອງ ບໍ່ແມ່ນຄົນອື່ນ ຫຼືວ່າແມ່ນກູເນາະ. ຄົນອື່ນເຂົາບໍ່ໄດ້ຮັບຜົນກະທົບດອກເນາະ ມີແຕ່ມຶງນັ້ນແຫຼະເນາະ. ສິ່ງທີ່ມຶງເຮັດມັນກໍເຂົ້າໂຕຂອງມຶງເອງ.